ໃນປີທີ 15 ໃນລາຊະການຂອງໄກຊາ ຕິເບຣິໂອ, ປົນທິໂອ ປີລາດ ເປັນຜູ້ປົກຄອງແຂວງຢູດາຍ, ເຮໂຣດ ເປັນຜູ້ປົກຄອງແຂວງຄາລີເລ, ອັນນາ ກັບກາຍາຟາ ເປັນປະໂລຫິດ. ໃນຄາວນັ້ນ ພະທຳຂອງພະເຈົ້າໄດ້ມາເຖິງໂຢຮັນໃນກາງປ່າ, ແລ້ວໂຢຮັນໄດ້ໄປທົ່ວເຂດອ້ອມແອ້ມແມ່ນ້ຳຢໍດານເດ, ປະກາດບັບຕິສມາກ່ຽວກັບການຖິ້ມໃຈເກົ່າເອົາໃຈໃໝ່ ເພື່ອຮັບການຍົກໂທດຜິດບາບ. ຈົ່ງປະຖິ້ມຄວາມບາບຂອງທ່ານ ແລະ ຈົ່ງຮັບບັບຕິສມາ, ແລ້ວພະເຈົ້າຈະຍົກບາບກຳໃຫ້ແກ່ທ່ານ. ຕາມທີ່ໄດ້ຂຽນໄວ້ແລ້ວໃນພະທຳເອຊາຍາຜູ້ປະກາດພະທຳວ່າ, ສຽງຂອງຜູ້ທີ່ຮ້ອງໃນປ່າວ່າ, ຈົ່ງຈັດແຈງທາງຂອງອົງພະຜູ້ເປັນເຈົ້າ, ຈົ່ງເຮັດຫົນທາງຂອງພະອົງໃຫ້ຊື່ໄປ. ຮ່ອມທຸກຮ່ອມຈະໄດ້ຖົມໃຫ້ເຕັມ, ພູ ແລະ ໂພນທຸກໜ່ວຍຈະເຮັດໃຫ້ຕ່ຳລົງ. ທາງຄົດຈະຕ້ອງເຮັດໃຫ້ຊື່ ແລະ ທາງທີ່ມີຕໍກໍຈະເຮັດໃຫ້ກ້ຽງດີ. ແລະ ມະນຸດທັງປວງຈະເຫັນການທີ່ພະເຈົ້າຊົງໂຜດໃຫ້ພົ້ນນັ້ນ. ພວກເຮົາຈະຕ້ອງເຮັດແນວໃດ? ແມ່ນແລ້ວ, ບອກເຮົາແດ່ ຈະຕ້ອງເຮັດແນວໃດ? ພວກຊາດງູຜິດເອີຍ! ທ່ານຕ້ອງການໃຫ້ພວກເຮົາເຮັດແນວໃດ? ແມ່ນແລ້ວ, ບອກພວກເຮົາແດ່ວ່າຈະຕ້ອງເຮັດແນວໃດ? ຜູ້ໃດທີ່ມີເສື້ອສອງຕົວ, ຈົ່ງໄດ້ແບ່ງປັນໃຫ້ແກ່ຜູ້ທີ່ບໍ່ມີ. ຜູ້ໃດມີອາຫານ, ຈົ່ງປັນໃຫ້ແກ່ຜູ້ອື່ນ. ທ່ານອາຈານ, ພວກຂ້ານ້ອຍເປັນຄົນເກັບພາສີ. ພວກຂ້ານ້ອຍຕ້ອງເຮັດແນວໃດ? ຢ່າໄດ້ເກັບພາສີເກີນອັດຕາເດີ້. ພວກຂ້ານ້ອຍເດ ຈະຕ້ອງເຮັດແນວໃດແດ່? ຢ່າຂົ່ມເຫງ ຫຼື ໃຊ້ຄວາມໃຜເພື່ອເອົາເງິນ. ຢ່າກ່າວໂທດຜູ້ໃດໂດຍບໍ່ມີຄວາມຈິງ, ແຕ່ຈົ່ງພໍໃຈໃນຄ່າຈ້າງຂອງຕົນ. ຈົ່ງບອກພວກເຮົາດູວ່າທ່ານແມ່ນພະຄຣິດຫຼື? ເຮົາໃຫ້ພວກທ່ານຮັບບັບຕິສມາດ້ວຍນ້ຳ, ແຕ່ມີພະອົງຜູ້ໜຶ່ງກຳລັງມາກໍຍິ່ງໃຫຍ່ກວ່າເຮົາອີກ, ຊຶ່ງເຮົາບໍ່ສົມຄວນຈະແກ້ແມ່ນແຕ່ສາຍຮັດເກີບຂອງພະອົງ. ຝ່າຍພະອົງຈະໃຫ້ພວກທ່ານຮັບບັບຕິສມາດ້ວຍພະວິນຍານ ແລະ ດ້ວຍໄຟ. ມືພະອົງຈະຖືກະດົງຜັດເຂົ້າເພື່ອຮວບຮວມເຂົ້າເມັດດີໃສ່ໄວ້ໃນເລົ້າຂອງຕົນ. ແລະ ພະວິນຍານບໍລິສຸດຊົງຮູບເໝືອນນົກເຂົາ ໄດ້ສະເດັດລົງມາສະຖິດຢູ່ເທິງພະອົງ. ແລະ ມີພະສຸລະສຽງອອກຈາກຟ້າສະຫວັນວ່າ, ທ່ານເອີຍ, ທ່ານເປັນບຸດທີ່ຮັກຂອງເຮົາ, ເຮົາຊອບໃຈໃນທ່ານຫຼາຍ.